ພີ່ນ້ອງ, ເປີດຄລິບມາກໍມາພໍ້ກັບຊ່ອງມົນວັນນາຄືເກົ່າພີ່ນ້ອງ. ຕອນນີ້ມົນວັນນາກໍເປີດຄລິບຢູ່ທີ່ໜ້າເຊັນທຣັນພະລາມ 2 ກ່ອນຈະຂ້າມໄປບິກຊີ ຕົງຂ້າມເຊັນທຣັນພະລາມ 2. ຕອນນີ້ຍາຍສຸກໍຢືນລໍຖ້າຢູ່. ໄປຍາຍສຸ ຂຶ້ນສະພານພຸ້ນເນາະ. ຕອນນີ້ກໍຊິຂຶ້ນສະພານລອຍພີ່ນ້ອງ ຂ້າມໄປບິກຊີ ວ່າມື້ນີ້ຍາຍສຸຊິໄປໃສພີ່ນ້ອງ. ຕາມໄປເບິ່ງໄປຊົມນຳກັນ. ຂຶ້ນສະພານກ່ອນພີ່ນ້ອງ. ກໍຂຶ້ນມາຈາກສະພານແລ້ວພີ່ນ້ອງ, ຂຶ້ນມາເຖິງສະພານລອຍແລ້ວພີ່ນ້ອງ. ສະບາຍດີ ສະບາຍດີ ແລະ ສະຫວັດດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງມົນວັນນາພາເລາະພີ່ນ້ອງ. ຕອນນີ້ມົນວັນນາກໍຢືນຢູ່ທີ່ສະພານລອຍ ຕົງຂ້າມບິກຊີ ເຊັນທຣັນພະລາມ 2 ພີ່ນ້ອງ. ຈະຕາມຍາຍສຸໄປທີ່ບິກຊີ ຝັ່ງຕົງຂ້າມຝັ່ງນັ້ນພີ່ນ້ອງ. ໄປເບິ່ງໄປຊົມນຳກັນວ່າຍາຍສຸຊິພາໄປໃສແດ່. ໄປຍາຍສຸ ໄປ. ຕອນນີ້ກຳລັງເດີນຈະໄປບິກຊີ ຕົງຂ້າມເຊັນທຣັນພະລາມ 2. ຮະ? ໂອ້ ຖະໜົນເພິ່ນງາມເນາະ. ຖະໜົນສວຍ ຖະໜົນງາມ. ມັນເປັນໝູ່ເປັນໝູ່ມາເລີຍນະ. ມື້ນີ້ກໍມາກັບຍາຍສຸຄືເກົ່າ. ງາມ. ປາດ ມາຫຼາຍເທື່ອຢູ່ ແຕ່ບໍ່ໄດ້ສັງເກດຈັກເທື່ອ ເນາະ. ງາມເນາະ. ກຳລັງເບິ່ງແຮງ. ຖະໜົນສວຍ ຖະໜົນງາມແຮງ. ມາຍາມຄືນງາມ. ຍັງບໍ່ໄດ້ເປັນກາງຄືນຍາຍສຸ. ແມ່ນບໍ່? ຕອນນີ້ເປັນເວລາ 6 ໂມງເອງ. 6 ໂມງ 6 ໂມງແລ້ວ ມັນ ເນາະ ໄຟຕາ. 6 ໂມງຂອງວັນພຸດ ວັນທີ 22 ຕຸລາຄົມ 2568. ມື້ນີ້ເຈົ້າຊິໄປໃສມື້ນີ້? ເຈົ້າຊິໄປບິກຊີ. ໄປເອົາຫຍັງເກາະ? ໄປຫຍັງເກາະ? ໄປເອົາເງິນ. ໂອ້ ມື້ນີ້ເຈົ້າຊິໄດ້ຮັບລາຍໄດ້ບໍ່? ຮັບເງິນເດືອນ ຮັບລາຍໄດ້ເນາະ ຈາກການທຳຢູທູບພີ່ນ້ອງ. ແຕ່ວ່າເງິນກໍບໍ່ຫຼວງບໍ່ຫຼາຍດອກ, ແຕ່ວ່າຍາຍສຸເພິ່ນຊິມາພາມົນວັນນາໄປເອົາ ເພາະວ່າການທຳຊ່ອງທຳຄລິບ ຫຼືວ່າທຳຢູທູບກະດົນໆຈັ່ງໄດ້ເທື່ອໜຶ່ງພີ່ນ້ອງ, ກໍບໍ່ໄດ້ຫຼວງໄດ້ຫຼາຍດອກ. ເອົາ ຍາຍສຸ ສະບາຍດີ ສະຫວັດດີແດ່. ສະບາຍດີເດີ ສະບາຍດີເບິດສູ່ຜູ້ສູ່ຄົນ. ຍາຍສຸເພິ່ນກະເປັນຄົນເວົ້າບໍ່ຄ່ອຍເກັ່ງພີ່ນ້ອງ. ໄປ ເຮົາໄປເບິ່ງໄປຊົມນຳກັນວ່າຍາຍສຸຊິໄດ້ສ່ຳໃດເນາະ ເງິນເດືອນ ຫຼືວ່າເງິນທີ່ທຳຊ່ອງຢູທູບນຳກັນເນາະ. ປາດໂທ້ ປາດໂທ້ ມາເບິ່ງນີ້ກ່ອນ ຍາຍສຸ ມາເບິ່ງນີ້ກ່ອນ. ຂ້ອຍວ່າມັນງາມ ຂ້ອຍບໍ່ໄດ້ເບິ່ງຈັກເທື່ອ. ຂ້ອຍມາຫຼາຍເທື່ອຢູ່ ແຕ່ຂ້ອຍບໍ່ໄດ້ເບິ່ງ. ອັນນີ້ເປັນຖະໜົນພະລາມ 2 ເນາະ. ເຊັນທຣັນພະລາມ 2 ຕົງຂ້າມກັບບິກຊີ ເຊັນທຣັນນັ້ນແຫຼະພີ່ນ້ອງ. ໄປເບິ່ງໄປຊົມນຳກັນ. ປາດໂທ້ ຜູ້ຄົນກະເດີນໄປເດີນມາເນາະ, ຜູ້ຄົນກະເດີນໄປເດີນມາ ບໍ່ຮູ້ວ່າເພິ່ນເດີນໄປໃສເນາະ. ສ່ວນວ່າເຮົາສອງຄົນກະຊິເດີນເຂົ້າບິກຊີ ເພື່ອຈະໄປຮັບລາຍໄດ້ ຫຼືວ່າໄປເອົາເງິນເດືອນພີ່ນ້ອງ, ເງິນເດືອນໄດ້ຈາກຢູທູບ ຫຼັງຈາກທີ່ເຮົາທຳຄລິບກັບຍາຍສຸເນາະ ຫຼືວ່າຊ່ອຍກັນທຳຄລິບຊີວິດຈິງທີ່ເຮົາມາທຳງານຢູ່ທີ່ປະເທດໄທ. ລາວກໍເປັນຊາວແຮງງານພີ່ນ້ອງ ຈາກ ສປປ ລາວເນາະ. ພໍໄດ້ເຖິງເວລາ ຫຼືວ່າລາວທຳຄລິບມາໄດ້ລາຍໄດ້ເຖິງກົດເກນຂອງເພິ່ນ ເພິ່ນກໍໃຫ້ໂອນເຂົ້າບັນຊີໃຫ້. ກໍມື້ນີ້ກໍຊິໄປກົດເອົາພີ່ນ້ອງ, ແຕ່ວ່າໄດ້ຫຼາຍໆເທື່ອເລີຍແຫຼະ, ໄດ້ຫຼາຍໆເທື່ອ ຫຼາຍໆຄັ້ງເລີຍແຫຼະ, ແຕ່ວ່າເຮົາກໍຍັງບໍ່ໄດ້ທຳຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມຈັກເທື່ອເນາະ. ອັນນີ້ຊິໃຫ້ພີ່ນ້ອງເບິ່ງ ພີ່ນ້ອງຊົມວ່າຍາຍສຸຊິໄດ້ສ່ຳໃດ. ວ່າເຮົາກະເດີນເຂົ້າໄປໃນບິກຊີເລີຍພີ່ນ້ອງ. ໄປຊັ້ນໃດຍາຍສຸ? ໄປຊັ້ນໄຫນ? ຕອນນີ້ກຳລັງລົງບັນໄດເລື່ອນ ຈະໄປທີ່ຕູ້ ATM ເພື່ອຈະໄດ້ກົດຕັງ. ຕາມຍາຍສຸມາພີ່ນ້ອງ. ໄປກົດຕັງກ່ອນຍາຍສຸ ກ່ອນຈະມານັ່ງກິນເຂົ້າເນາະ. ນີ້ຄືຊີວິດແຮງງານລາວທີ່ມາທຳງານຢູ່ປະເທດໄທ. ນອກຈາກທຳງານແລ້ວກະຢູ່ໂນ້ນ ເຈົ້າກໍຫຼົງ. ນອກຈາກການທຳງານແລ້ວກະທຳຄລິບ ທຳຢູທູບໄປພ້ອມໆກັນພີ່ນ້ອງ. ຍາຍສຸກະງົງຫາຕູ້ ATM. ຕອນນີ້ຍາຍສຸກະມາທີ່ຕູ້ກົດເງິນ. ບິກຊີ ຕອນນີ້ຍາຍສຸກະກົດເງິນແລ້ວພີ່ນ້ອງ. ກົດຮັບເງິນເດືອນຈາກຢູທູບ. ຍາຍສຸກະພາກັນຊ່ອຍກັນທຳຄລິບ ທຸກໆເດືອນຂອງວັນທີ 21 ກໍຈະໄດ້ຮັບລາຍໄດ້. ເພາະວ່າໃຫ້ເມຍ ຫຼືວ່າໃຫ້ຍາຍສຸເປັນຄົນດູແລລາຍໄດ້ຕ່າງໆ ພີ່ນ້ອງ. ເພາະວ່າການເຊາະສ້າງຊ່ອງຢູທູບບໍ ຫຼືວ່າການທຳຄລິບ ກະຍາຍສຸກະເປັນຄົນດູແລ. ບັນຊອກບັນຊີ ຫຼືວ່າເງິນຕ່າງໆ ມົນບັນນາກໍມອບໃຫ້ຍາຍສຸ ຫຼືວ່າແຟນຜົມນີ້ແຫຼະ ເພື່ອຈະໄດ້ ກໍໄດ້ ຍາຍສຸກະກົດຕັງອອກມາເປັນທີ່ຮຽບຮ້ອຍແລ້ວ. ໄປ ເງິນຈາກທຳຊ່ອງຢູທູບ ຍາຍສຸກະມ້ຽນຢ່າງດີ. ຫຼັງຈາກທີ່ກົດເງິນເປັນທີ່ຮຽບຮ້ອຍແລ້ວ ກໍຊິໄປກິນເຂົ້າພີ່ນ້ອງ ໄປນັ່ງກິນຂ້າວ. ຊັ້ນເທິງບໍ? ໄປກິນເຂົ້າຊັ້ນເທິງພີ່ນ້ອງ. ຕອນນີ້ກໍຈະຂຶ້ນບັນໄດເລື່ອນຂຶ້ນຊັ້ນສອງພີ່ນ້ອງ. ກໍທີ່ນີ້ກໍລົງມາກົດເງິນ. ຂຶ້ນຊັ້ນສອງຈະໄປກິນຂ້າວກັນ. ຕອນນີ້ກໍມາກິນຂ້າວ. ໄປ ຍາຍສຸໄປສັ່ງ. ນັ່ງນີ້ເນາະ ນັ່ງໂຕະນີ້ເນາະ. ຍາຍສຸໄປສັ່ງກັບເຂົ້າ. ຍາຍສຸໄປສັ່ງກັບເຂົ້າແລ້ວພີ່ນ້ອງ ລໍຈັກໜ່ອຍ. ຕອນນີ້ກໍຍາຍສຸພາມານັ່ງກິນເຂົ້າ. ມາພີ່ນ້ອງ ກິນເຂົ້ານຳກັນທີ່ບິກຊີ ບິກຊີພະລາມ 2 ພີ່ນ້ອງ. ກິນເຂົ້າແລງ. ເປັນຈັ່ງໃດຍາຍສຸ ແຊບບໍ່? ຫຼັງຈາກທີ່ພາກັນມາແວະກົດເງິນລາຍໄດ້ຈາກຢູທູບ ກໍມາກິນເຂົ້າພີ່ນ້ອງ ກິນເຂົ້ານຳກັນ. ມາພີ່ນ້ອງ ມາກິນເຂົ້ານຳກັນ. ຍາຍ ແຊບໆໂລດພີ່ນ້ອງ. ກິນເຂົ້າແລງ. ຫຼັງຈາກກິນເຂົ້າອີ່ມແລ້ວກໍຈະໄປຫຍັງແດ່ຍາຍໂຊະ? ໂອ້ ຄູປອງ. ຄູປອງ. ໄປ ໄປ. ຍາຍໂຊະກໍຊິໄປແລກເງິນ. ເອົາຄູປອງໄປແລກເງິນ. ຕອນນີ້ກໍຢູ່ບິກຊີ. ນາຍຍາຍໂຊະ ເຮົາກິນນີ້ໝົດຈັກບາດ? ຮະ? 60 ບາດ. ເຫຼືອ 60 ບາດ. ເງິນຈັກຮ້ອຍ? 200. ບັດ 200. ເຮົາກິນເຫຼືອຖືກທອນ 60 ບາດບໍ່? ໄປແລກຄືນຫຼືວ່າໄປແລກທອນ? ໄປ. ຊື້ຫຍັງລະ? ຊິຊື້ຫຍັງອີກ? ຊື້ຫຍັງ? ບໍ່ມີບໍ່? ຍາຍຊູກໍຢາກກິນຍຳບັກມ່ວງ. ໄປ ໄປ ອອກຈາກບິກຊີແລ້ວພີ່ນ້ອງ. ອອກຈາກບິກຊີແລ້ວ ກໍຈະເດີນກັບ. ຍາຍຊູ ເຮົາອັນເຂົ້າເຊັນທຣັນເລີຍບໍ່? ເຂົ້າເຊັນທຣັນແລ້ວເຮົາຊິອອກໄປທະລຸພຸ້ນເນາະ ຈັ່ງເມືອເນາະ. ຕອນນີ້ມັນ 6 ໂມງເຄິ່ງແລ້ວເດ້ນີ້. 6 ໂມງເຄິ່ງກໍມືດ. ນີ້ມາເບິ່ງ ຖະໜົນກໍ ລົດກໍເຈົ້າແລ່ນເລີຍ. ຖະໜົນສວຍ ຖະໜົນສວຍງາມເນາະ. ເຈົ້າແລ່ນໄທງາມ. ກຸງເທບມະຫານະຄອນ. ເອີ ຂ້ອຍນຶກວ່າລົດແລ່ນໄປທາງພຸ້ນພຸ້ນນະ. ປະເທດໄທມີຖະໜົນສວຍງາມ. ຢູ່ບ້ານເຮົານີ້ຍັງບໍ່ມີເນາະ. ບໍ່. ຖະໜົນຢູ່ ຈັ່ງໃດບ້ານເຮົາ ຂ້ອຍບໍ່ເຄີຍເຂົ້າໃນເມືອງ. ບໍ່ ຢູ່ ແຕ່ບ້ານນອກ. ຢູ່ຖະໜົນວຽງຈັນ ນະຄອນຫຼວງວຽງຈັນ ເຮົາກໍຍັງບໍ່ມີດອກ. ແມ່ນບໍ່? ທາງສອງຊັ້ນໄປຊິໄດ໋. ເປັນໄດ ເຮົາບໍ່ເຄີຍໄປ. ຖະໜົນສອງຊັ້ນ. ໄປບໍ່ໄດ້ຫຼອກ. ອັນນີ້ກໍຖະໜົນສອງຊັ້ນພີ່ນ້ອງ. ຖະໜົນທາງດ່ວນ ຫຼືວ່າ ອັນນີ້ກໍເປັນຖະໜົນພະລາມ 2. ເຄີຍເຫັນຈັກເທື່ອ ເຫັນແຕ່ຢູ່ບ້ານນອກແລ້ວ. ແມ່ນບໍ່? ສວຍງາມຂະໜາດພີ່ນ້ອງເບິ່ງເດ້. ງາມ. ນີ້ ຍາຍຊູມາເບິ່ງກ່ອນ ມາເບິ່ງກ່ອນ. ແລ້ວມັນງາມເລີຍ. ງາມອີ່ຫຼີ ຖະໜົນບ້ານເພິ່ນ ຖະໜົນປະເທດໄທ ສວຍງາມພີ່ນ້ອງ. ບ້ານເພິ່ນງາມ. ບ້ານເພິ່ນງາມແຮງ. ໄປ ໄປ ເຮົາກໍຊິເດີນເຂົ້າເຊັນທຣັນ. ເອົາລະພີ່ນ້ອງ ມາເຖິງນີ້ກໍຈະໄດ້ຂໍຈົບຄລິບໄວ້ກ່ອນ. ຖ້າຊື່ນຊອບກໍກົດໄລ ກົດແຊ ກົດຊັບສະໄຄຣບ໌ນຳພີ່ນ້ອງ ຈະບໍ່ພາດຄລິບໃໝ່ໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ໄປແລ້ວພີ່ນ້ອງ ພົບກັນໃໝ່ຄລິບໜ້າ. ບາຍບາຍ.